ເອົາ ອັນນີ້ແມ່ນລິນດາທີ່ວ່າເພິ່ນບໍ່ໄດ້ຖືກສົ່ງມາ ເພິ່ນມາຊ່ອຍເຫຼືອຄົນລາວທີ່ຖືກສົ່ງມານີ້ເດີ. ເພິ່ນກໍມາຢູ່ແຖວທ່າງ່ອນ ຂ້າງບ້ານກິນຄຳນີ້ແຫຼະ. ເພິ່ນກໍມາຢູ່ຄົນດຽວ ຫາຢູ່ຫາກິນ ມາຂາຍເບຍ ຂາຍເຫຼົ້າ ຂາຍນັ້ນ ຢູ່ບ້ານເຮົານີ້ຂາຍໄດ້ເບິດ ຂາຍຢູ່ໄດ້ທຸກບ່ອນ ກິນໄດ້ຢູ່ທຸກບ່ອນ. ນີ້ເນາະ ຝົນໄລ່ມື້ກີ້ ບັນຍາກາດກໍແຕກເຜືອກກັນໄປບາດໜຶ່ງ. ອັນນີ້ລົດສີຟ້ານີ້ ສີຂຽວນີ້ລົດແທັກຊີເດີນີ້ເດີ ແຕ່ໄດ້ຄໍໄປຕາມແອັບ ໂທຕາມແອັບ ຈັ່ງຊິໄດ້ຂີ່ໄດ້ ແຕ່ລັດເອົາບໍ່ໄດ້ ຕ້ອງໄດ້ໂທ ໄດ້ແຊັດເອົາ. ລົດອັນນີ້ນະຖືກ ໄປໄດ້ທົ່ວ ໄປວັງວຽງກໍໄດ້ ບ້ານເກິນກໍໄດ້ ໄປທາງໃດກໍໄດ້ ຮອດພຸ້ນລະ ທາງໃຕ້ສະຫວັນປາກເຊ ເພິ່ນກໍໄປໄດ້ຄືກັນ ຕາມທີ່ວ່າເຮົາໃຊ້ຈ່າຍໄດ້ເນາະ. ກໍຖືກກວ່າແທັກຊີທຳມະດາ ແທັກຊີໂຕນີ້ຖືກກວ່າສີຂຽວນີ້ນະ. ປິດຮ້ານແລ້ວຫວາ ເຂັນຄຳ? ແມ່ນ ເບິດໂຊເອົາເລີຍ ເບິດໂຊເອົາເລີຍ. ປ້າ ສະແດງວ່າມື້ນີ້ນີ້ໄດ້ຂາຍດັບຂາຍດີເນາະ. ແມ່ນ ມີແຕ່ພວກສະກົດເຮົາໄດ້ມາຫຼາຍ ມີແຕ່ everybody ສະກົດ ສະກົດ. ຄັນທຳມະດານີ້ມັນກໍຊິບໍ່ໄດ້ ມັນຊິໄດ້ຢູ່ເຫິງເຕີບຢູ່ ຊິໄດ້ຂາຍເທື່ອເລັກເທື່ອນ້ອຍ. ສະແດງວ່າມື້ນີ້ຣັນເອົາ ໂຊເອົາເລີຍນະ ໂຊເອົາເລີຍ ໂຊຕ້ອງໄດ້ປິດຮ້ານ ຈົນໄດ້ປິດຮ້ານຕາເວັນ. ໂອ້ ມື້ນີ້ສະແດງວ່າເຂັນຄຳນີ້ ມື້ນີ້ໂຊກດີທີ່ວ່າໝູ່ຄູ່ກໍມາຫຼິ້ນມາຢາມນຳ ມາຊີມອາຫານເຂັນຄຳ ລົດຊາດແຊບຫຼາຍ ເພາະວ່າເພິ່ນກໍເຄີຍເຮັດມາ ເຄີຍເຮັດມາເດ້ ຢູ່ເມກາກໍໄດ້ເນາະ ມາລາວແລ້ວກໍມາສືບທອດຕໍ່ເລີຍບັດນີ້ນະ ຫາເງິນຫາຄຳລ້ຽງລູກລ້ຽງເມຍ ທັງເປັນຢູທູບເບີນຳ ທັງຂາຍເຄື່ອງຂາຍຂອງ. ນີ້ເປັນຮ້ານນ້ອຍໆນີ້ນະ ຊຸກອອກຊຸກເຂົ້າເນາະ. ອັນນ່າ ຄ່າເຊົ່ານີ້ຫຼາຍປານໃດ ຄ່າເຊົ່ານີ້? ເດືອນລະລ້ານ. ເດືອນລະລ້ານຫວາ? ໂອ້ ຖືກເລີຍເນາະ. ແມ່ນ ກໍໂອເຄເລີຍ ເດືອນລະລ້ານນະ. ຈ່າຍຊ່ອຍກັນ ຈ່າຍແບບຄົນມາເກັບແຂກ ຈ່າຍ. ແປວ່າຮ້ານລະລ້ານແມ່ນບໍ່? ຮະ? ຫຼືວ່ານຳກັນເບິດ? ແປວ່າຫຍັງ? ຄວາມໝາຍວ່າຂອງເຈົ້າກໍລ້ານໜຶ່ງ ຂອງຄົນອື່ນກໍລ້ານໜຶ່ງຄືກັນ. ແມ່ນໆ. ບໍ່ໄດ້ວ່າຄວາມໝາຍລວມ. ບໍ່. ຂອງໃຜຂອງມັນ ຂອງໃຜຂອງມັນ. ດີໃຈນຳເດີ ດີໃຈນຳນ້ອງຊາຍທີ່ວ່າເພິ່ນສ້າງເນື້ອສ້າງຕົວ ຖືກສົ່ງມາຢູ່ລາວແລ້ວ ເພິ່ນເປັນຄົນແລກເດ້ນີ້ ເຮັດທຸລະກິດນີ້ເປັນຄົນແລກເດ້. ແຕ່ວ່າກໍໄດ້ຍິນຄົນໜຶ່ງຢູ່ ຊື່ພຳ ແສງ ແສງວ່າພຳວ່າ ທີ່ວ່າຖືກເຊວດີພອດມານະ ພຳ ຊື່ພຳ. ນ້ອງບໍ່ຮູ້ເລີຍຕອນນັ້ນເດີ. ຄົນນັ້ນຄົນໃຫຍ່ໆດອກ. ອໍ ກໍມີ ໃຫຍ່ໆ ອວບໆແດ່. ໄດ້ຍິນວ່າໄປຂາຍແບບເປັນບາບີຄິວຢູ່ແຖວໃນອັນນ່າ ສີຫອມພຸ້ນວ່າຊັ້ນ. ອໍ ຕັ້ງຮ້ານຢູ່ຫັ້ນ. ໂອ້ ບາບີຄິວມັນຫຍັງ ເຮົາກໍເບິ່ງແຫຼະ ອາຫານຊິສົ່ງອາຫານເມກາມາລາວນີ້ ມັນຊິເຮັດຮອດດອກ ຮອດດອກ ບັດຊິເອົາຮອດດອກມາເມການີ້ ຕອນນັ້ນໄດ້ຂາຍດີ. ມັນຊິຂາຍດີ ມັນຊິໄດ້ທຶນເຮົາບໍ່ແຫຼະ ເຮົາຊິມາຂາຍສ່ຳຄືເມກາບໍ່ໄດ້ແຫຼະ ເຮົາຕ້ອງໄດ້ເບິ່ງສຸຂະ ຈັ່ງຄ່ອຍເຮັດແບບນີ້ນະ. ລອງເບິ່ງໜ້ອຍໆກ່ອນ ລອງເບິ່ງໜ້ອຍໆກ່ອນ ແຕ່ວ່າ ມັນເອົາຍາກ ກັບມັນຊິສົ່ງມາຍາກເດີ ຄັນມີຢູ່ເມືອງໄທນີ້ ໄປເອົາຢູ່ເມືອງໄທສະດວກ ຊິມາຂາຍເທົ່າໃດລະ. ແຕ່ວ່າ ຮອດດອກໜຶ່ງເຮົາກໍຂາຍເທົ່າໃດ ຂາຍ 300,000 ບໍ່ໄດ້ເດ້ ເຮົາຕ້ອງໄດ້ຂາຍ 100,000 ຫຼື less than 100,000 100,000 ແສນປາຍໄດ້ 100,000 ແປວ່າບໍ່ຫຼຸດແສນ 100,000 ກໍຢູ່ໄດ້ແລ້ວ. Morning market ຄັນມາແຖວຢູ່ນີ້ບໍ່ໄດ້ເດ້. ປະມານ 100,000 ຫຼືວ່າ 80-90 ພັນກໍຍັງຢູ່ໄດ້ນະ. 80-90 ກໍຕ້ອງໄດ້ຢູ່ເມືອງພຸ້ນແຫຼະ. ແມ່ນໆ ຕ້ອງຢູ່ສີຫອມ ຢູ່ໃນເມືອງ. ເຂົາຊື້ກິນແຕ່ ເພາະວ່າພວກໂອຣຽນໂຕ ຫຼືວ່າຄົນທ່ອງທ່ຽວຫຼາຍຢູ່ແຖວນັ້ນ. ເຂົາເອົາເງິນມາລາວຫຼາຍ ບັດເຮົາຊິມາຂາຍຢູ່ແຖວນອກໆແບບນີ້ ບໍ່ໄດ້. ແມ່ນແລ້ວ ເພາະວ່າຄົນຢູ່ນອກກໍກິນອາຫານຢ່າງໜຶ່ງ ແຕ່ຄົນໃນເມືອງກໍກິນອາຫານຢ່າງໜຶ່ງ. ກໍຄ່ອຍເຮັດຄ່ອຍໄປແຫຼະ ແຕ່ວ່າໂຊກດີ ທີ່ວ່າເພິ່ນມີໂອກາດທີ່ວ່າໃຫ້ເຮົາເປີດຮ້ານໄດ້ ມັນກໍບໍ່ໄດ້ຍາກໄດ້ຊາຫຍັງ ຄືວ່າຢູ່ເມການີ້ຕ້ອງໄດ້ແລ່ນໜັງສຽນໜັງສືຫຼາຍຂັ້ນຕອນ. ຢູ່ບ້ານເຮົານີ້ພໍແຕ່ວ່າມີທຶນ ມີທຶນແລ້ວມັນຂາຍໄດ້ ຊື້ໄດ້ຂາຍໄດ້ ໄດ້ທຸກບ່ອນອີກ. ຕ້ອງຢູ່ພຸ້ນຕ້ອງໄດ້ pass inspection CD OSHA ຫຍັງມາ ໂອ້ ຫຼາຍຂັ້ນຕອນ ເສຍຫຼາຍ. ຈັ່ງຊີ້ ເສ ຍຄ່າພາສີຢູ່ເດ້ນີ້. ພາສີ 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 ຂາຍທັງແທັກອີກ ແທັກ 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 ແທັກ. ແມ່ນລະ ຫຼາຍຢ່າງເນາະ. ບໍ່ເຊົາແທັກເທື່ອນະ. ຂະໜາດຂາຍອາຫານນີ້ກໍຍັງແທັກ ເອົາຕັດອອກແລ້ວ. ຂະໜາດໄປເສຍ city tax every 6 months ພວກ inspection ມາເບິ່ງກໍເສຍແທັກອີກ. ຢູ່ນີ້ມີແຕ່ວ່າຂາຍແລ້ວກໍເກັບເງິນໃສ່ຖົງໂລດແມ່ນບໍ່? ແມ່ນໆ ເກັບເງິນໃສ່ຖົງ ແລ້ວກໍມີແຕ່ຈ່າຍຄ່າອີ່ຫຍັງ ຄ່ານ້ຳ ຄ່າໄຟ ຄ່າທຳມະດາ. ແຕ່ສິ່ງທີ່ເຮົາຂາຍມື້ນີ້ມີແຕ່ວ່າຜັດຢ່າງດຽວເນາະ. ແມ່ນ ເຮົາຈະ take it easy ເຮົາເຄີຍມີ food truck ເຮົາມີ 20 menu ມັນແລ່ນຫັ້ນແລ່ນນີ້ຫຼາຍຫັ້ນນະ ເລີຍເຮົາຢາກສະດວກຫັ້ນນະ. ແຕ່ຜັດ ເຂົາຢາກໃສ່ຜັດ ຜັດ ມີແຕ່ສີ່ຜັດຊື່ ກໍມັນຊິບໍ່ຍາກເຮົາ. ມັນຈະມີຫຍັງແດ່ ຜັດໄທ ຜັດສະອິ້ວ ຜັດສະອິ້ວ fried rice ຂີ້ເມົາ ຜັດຂີ້ເມົາ ຜັດຂີ້ເມົາ ສີ່ຜັດ ສີ່ຜັດ ກໍແລ້ວເບິດ. ໂອ້ ເຮັດຫຼາຍ ມີເພິ່ນມີທອດໄກ່ ມີຫຼາຍແບບນະ ມີ bird noodle bird noodle ແລ້ວກໍມີເຂົ້າ beef jerky ແລ້ວ sweet ເຮົາ sweet mango sticky rice ຫຼາຍແບບນະຢູ່ເພິ່ນ. ເອີ ເລີ່ມ ຄັນຕອນແລກເນາະ ແຕ່ວ່າຄ່ອຍເຮັດຄ່ອຍໄປ ແຕ່ວ່າມີສາມສີ່ເມນູກໍຍັງດີແລ້ວ. ເກັ່ງໄປ ເກັ່ງໄປ ແລ້ວກໍ ຂັ້ນຕອນຕໍ່ໄປກໍຊິໄດ້ເພີ່ມເມນູຂຶ້ນມາໃໝ່ອີກ. ຫາຄົນມາຊ່ອຍ ແລ້ວກໍອີ່ຫຍັງແຫຼະ ຖ້າມັນ busy ເຮົາມີວ່າງຄົນດຽວ ຄືສອງວ່າງໄປ ແລ້ວກໍສອນຄົນເຮັດ. ຕ້ອງແມ່ນສອງຄົນ. ສອນຄົນໃສ່ຊອສເຮົາ ແລ້ວ cook style ເຮົາ ຊິເວົ້າ ມີຫຼາຍເຊຟແມ່ນບໍ່ ມັນສະໄຕຄືກັນຫັ້ນນະ ແບບເຊຟໜຶ່ງມາເຫັນເຮົາ cook ໂອ້ ບໍ່ເຮັດແບບນີ້ຄຳ ບັດເຮົາຮຽນ ເຮົາສອນແບບນີ້ ເຂົາສອນເຮົາແບບນີ້ແມ່ນບໍ່? ເອົາຕາມທີ່ວ່າ ຕາມທີ່ເຂົາສອນເຮົາ. ເອີ ເຂົາ ບັດຜູ້ນັ້ນເຂົາກໍສອນຕ່າງຫາກ ໂອ້ ເຂົາເອົານີ້ໃສ່ກ່ອນນະ ມັນກໍມີຫຼາຍສະໄຕ. ເອີ ແມ່ນລະ. ເຈົ້າສະໄຕເຈົ້າຊິມາບອກຂ້ອຍບໍ່ໄດ້ ຂ້ອຍກໍວ່າຂ້ອຍຮຽນແບບນີ້ແລ້ວ ຂ້ອຍຮຽນມາຫຼາຍ ມັນກໍ ມີແຕ່ບອກວ່າ ເອີ ຈາງເຄັມເທົ່ານັ້ນນີ້ໄດ້ແມ່ນບໍ່ລະ? ແມ່ນ ຄັນໃສ່ຊອສຫຼາຍ ແບບຢູ່ລາວນີ້ມັນແບບ ບ່ວງເຮົາມັນຫາຍາກ ມັນບໍ່ຄືຢູ່ອາເມລິກາ ເຮົາມີບ່ວງ measure ອີ່ຫຍັງເບິດນະ ຊອສເຮົາກໍໃສ່ເທົ່ານັ້ນເທົ່ານັ້ນ ເຮົາກໍຄຸກເທົ່ານັ້ນ ອີ່ຫຍັງ ຖ້ວຍອີ່ຫຍັງມັນກໍ measurement ເບິດແຫຼະ ເຮົາກໍມາຈັບໃສ່ ແລ້ວກໍອີ່ຫຍັງໃສ່ແລ້ວ ຢູ່ນີ້ເຮົາຕ້ອງໄດ້ balance ມັນຕານີ້ ຂອງມັນຫາຍາກ ແບບນົວອີ່ຫຍັງມັນບໍ່ຄືກັນຫັ້ນນະ. ແມ່ນແລ້ວ ແມ່ນແລ້ວ. ແມ່ນ ມັນຫາຍາກ ແບບໝາກຂາມມັນເຮັດສົດໆເລີຍ ຢູ່ພຸ້ນມັນແບບ ມັນເຮັດແລ້ວມັນ compress ໃສ່ກັນເບິດ ຢູ່ນີ້ມັນສົດນະ ມັນແບບ ເອົານີ້ ເອົາຂອງສົດມາເຮັດໂລດບໍ່ນີ້? ແມ່ນ ສົດ ສົດເລີຍ ສົດແລ້ວມັນກະ ລາງເທື່ອເຮົາແບບ prawn sauce ແມ່ນບໍ່? Prawn sauce ນີ້ມັນ ຢູ່ພຸ້ນມັນມີເປັນແຄນ ຢູ່ນີ້ບໍ່ມີ ມັນຫາຍາກ ເຮົາຕ້ອງໄປເລາະ ເອີ ຈັ່ງເຫັນເຮັດຜັກໄທເຮົາ ຫຼືວ່າຊິບໍ່ໄດ້ເຮັດຜັກໄທເລີຍນະ ແລ້ວເຮົາເຫັນສູດໜຶ່ງ ເຮົາກໍມາໃສ່ ໃສ່ມັນກະໂອເຄຢູ່ ມັນກະໂອເຄ ແຕ່ຊອສມັນກໍບໍ່ໄດ້ເຮັດງ່າຍຫຍັງວ່າ ມັນແບບ ມັນມີຫຼາຍ taste ຫຼາຍຫຍັງ. ແມ່ນລະ. Everybody have different taste ນະ ຊອສເຮົາກໍເຮັດຕາມ measurement but ເຮົາ I try my best to ໃສ່ຫັ້ນໃສ່ນີ້ but you know trying to keep it balanced. ຄ່ອຍເພີ່ມເຕີມ ໃສ່ vinegar ຄ່ອຍເພີ່ມເຕີມໄປເທື່ອລະເລັກລະນ້ອຍເນາະ. ແມ່ນ ແຕ່ເຮົາມີ measurement ເຮົາແຫຼະ ອີ່ຫຍັງເຮົາກໍໃສ່ເທົ່ານັ້ນແຫຼະນະ. ແຕ່ສູດເຮົາມັນກໍໃສ່ເທົ່ານັ້ນເບິດແຫຼະ. ບັດລາງເທື່ອໝາກຂາມມັນບໍ່ຄືກັນເດ້ ໝາກຂາມຢູ່ເມືອງລາວ ຫຼື ຢູ່ອາເມລິກາ ມັນບໍ່ຫວານ ຢູ່ພຸ້ນມັນສົ້ມ ຫຼື ອີ່ຫຍັງ ມັນບໍ່ balance ຕານີ້. ເຮົາຕ້ອງໄດ້ ເຮົາກໍບໍ່ແມ່ນ taste ເນາະ ຖ້ານ້ອງເຮົາມານີ້ ນ້ອງເຮົາລາວສູດເປັນ ລາວຊິບອກເຮົາດອກ. ບັດດຽວນີ້ເຮົາຊິເຮັດຕາມ measurement. ມີນ້ອງຊິມາຢູ່ບໍ່? ແມ່ນ ລາວຊິມາເຮັດຫຼາຍ ມາສອນເຮົາຫຼາຍ ລາວຍັງມາຢູ່ລາວຄືກັນ ລາວຊິຂາຍ ລາວມີຮ້ານອາຫານຢູ່ອາເມລິກາ ເຮັດມາເປັນ 10 ປີແລ້ວ ຢູ່ Houston ຊື່ບ້ານສົ້ມຕຳ ບ້ານສົ້ມຕຳເນາະ ບິນດີເນາະ ຢູ່ Houston ຢູ່ 249 ນະຄັບ ພໍ່ແມ່ພີ່ນ້ອງຮູ້ຈັກລາວ ຮູ້ຈັກໜ້ອຍ ກໍນ້ອງເຮົາແຫຼະ ເຮັດມາເປັນ 10 ປີແລ້ວ ລາວກໍວ່າຢາກ retire ຢາກມາລາວ. ດີແລ້ວເດ້ ດີແລ້ວເດ້ ມາຢູ່ບ້ານເຮົາ. ຂາຍ restaurant ລາວໄດ້ບັກຫຼາຍແລ້ວ ລາວກໍເປັນເສດຖີແລ້ວ ຄັນລາວຂາຍຮ້ານລາວແລ້ວກໍມາຢູ່ລາວສະບາຍ. ແຕ່ເລື່ອງອາຫານເມກາທີ່ວ່າເຮັດຮອດດອກນີ້ ຊິ ມັນຊິບໍ່ໄຫຼເຖິງ ຄືບໍ່ລອງເຮັດເບິ່ງ ທີ່ວ່າເລີ່ມຕົ້ນກ່ອນ. ຂ້ອຍຊິຫຼຸບທຶນຫຼາຍ ແບບເຮັດບາບີຄິວນີ້ ຄັນຊິເອົາຊີ້ນນີ້ ຊີ້ນມັນຫາຍາກຢູ່ລາວ ຍາກອີ່ຫຼີ ມັນບໍ່ຄືຢູ່ເມກາ ເມກາມັນມີຄອມພານີເຮັດຊີ້ນເດ້ ຢູ່ນີ້ມັນຕ້ອງໄປຊື້ງົວອີ່ຫຍັງເຈົ້າ ມັນຍາກ ແຕ່ຄືຊີ້ນມັນກໍ ງົວສົດ ມັນຫຍາບ ງົວບ້ານເຮົາມັນຢາກຫຍາບ. ແມ່ນ ເຈົ້າຕ້ອງໄດ້ຕົ້ມມັນເຫິງ ຈາກນີ້ເຈົ້າຊິມາເຮັດບາບີຄິວນີ້ ໂອ້ຍ ຂ້ອຍກໍບໍ່ຮູ້ຈັກຊິວ່າ. ກໍມີແຕ່ວ່າຊິເຮັດທອດໄກ່ທອດຫຍັງໄປຫັ້ນແຫຼະເນາະ. ລອງໄປ ແນວງ່າຍໆ ຄັນມີເງິນ ຄັນຢາກເອົາເງິນເອົາມານີ້ ເຮັດລອງໄປກໍໄດ້. ຄ່ອຍເປັນຄ່ອຍໄປ. ເຮົາບໍ່ມີເງິນແບບນັ້ນ ເຮົາບໍ່ມີເງິນຖິ້ມໄປແບບນັ້ນ. ແມ່ນໆ. ແຕ່ເຮັດຮອດດອກເຮົາກໍຍັງບໍ່ກ້າເລີຍ ເຮົາຍັງປຶກສາກັນວ່າ ບັດເຮັດສະປາເກັດຕີເຮັດຫຍັງນີ້ ມັນກໍສະບາຍ ສະປາເກັດຕີມີຫຼາຍເດ້ ຢູ່ 7-Eleven ກໍມີສະປາເກັດຕີ ເຮັດສະປາເກັດຕີ. ແຕ່ວ່າລົດຊາດມັນຊິບໍ່ຄືກັນ ແຕ່ວ່າສະປາເກັດຕີຊອສຢູ່ບ້ານເຮົານີ້ ເຂົາເຈົ້າຈະເຮັດລົດຫວານ ຢູ່ພຸ້ນມັນຈະຕ້ອງສົ້ມ ເຮົາເຮັດ ສົ້ມໄວ້ກ່ອນ. ເຮົາເຮັດເອງກໍໄດ້ ເຮົາເອົາໂທເມໂຕມາ ມັນມີຢາກຢູທູບ ເບິ່ງຢູທູບສອນເຮັດໂທເມໂຕຊອສນະ. ເຮັດບໍ່ຄືແບບຢູ່ລາວ ເຂົາມັກໃສ່ນ້ຳຕານຫວານ. ເຂົາເຈົ້າກິນຫວານ ເຂົາເຈົ້າກິນຫວານ. ພິຊາມັນຫຼາຍ ມັນຫວານຫຼາຍ ພິຊາຫຍັງກໍຕ້ອງໄດ້ໄປເມືອງພຸ້ນເດ້. ພິຊານີ້ ເດັກນ້ອຍມັກຢູ່ ນ້ອຍໆໜຶ່ງກໍ 400,000 ພຸ້ນໃດ໋ ເຮົາໄປກິນຫວ່າງ 3-4 ມື້ຫຼັງນະ ແມ່ນ ນ້ອຍໆ. ຢູ່ພຸ້ນບໍ່? ບໍ່ ຢູ່ໃນສີຫອມນີ້ລະ ກະລົດຊາດດີ ແຊບຢູ່. ບໍ່ແມ່ນພິຊາ ບໍ່ແມ່ນຮ້ານຂອງຄົນລາວເດ້ ແມ່ນຮ້ານຂອງຄົນອີຕາລີອີ່ຫຼີ. ອໍ ແມ່ນ. ເປັນອັນນ່າ ທູນາຊາລັດນີ້ກະແຊບ ແຊບ ສະປາເກັດຕີກະຜ່ານຢູ່ ແຕ່ວ່າເຂົາເຈົ້າກໍຍັງມີລົດຫວານນ້ອຍໆ ລົດຫວານນ້ອຍໆໜຶ່ງ ເພາະເຂົາເຈົ້າຮູ້ວ່າອາຫານບ້ານເຮົາ ລົດຊາດບ້ານເຮົາຕ້ອງມີຫວານ. ຖ້າວ່າຄົນລາວບ້ານເຮົານີ້ໄປກິນສະປາເກັດຕີແທ້ນີ້ ອາດຈະບໍ່ແຊບ ເພາະວ່າມັນເປັນສົ້ມຈືດໆແດ່ ແມ່ນບໍ່ລະ? ຂອງມັນແທ້ນະ ມັນຕ້ອງເປັນແນວນັ້ນ. ອັນນີ້ເຂົາເຈົ້າຕ້ອງຫວານນົວ ຫວານນົວ ຫວານນົວໄປຫັ້ນນະ. ເຂົາເຈົ້າເລັ່ງລົດຊາດແນວນັ້ນ ບ້ານເຮົານະ. ຫວານອີ່ຫຍັງກໍ ໂອ້ຍ ກໍຫວານຫຼາຍ ທຸກຄົນເປັນໄດບີດີນີ້ກໍ ຫຼາຍ ຄົນເອເຊຍເຮົານະ ແມ່ນ ຫຼາຍໂພດ. ສອງຄົນເປັນໄດບີດີ ກິນເຂົ້າ. ໃຜ? ຢູ່ອາເມລິກາພຸ້ນແຫຼະ. ລູກເຂົາຫວາ? ລຸງ ລຸງ. ໂອ້ ລຸງ ລຸງ uncle. Two of my uncle ກິນເຂົ້າໜຽວຫຼາຍ ເຂົ້າໜຽວ sweet rice ເດ້. Yeah. ເປັນ sweet rice. ເຖົ້າມາ ເຮົາຕ້ອງຄັດດາວລົງເລື່ອງເຂົ້າໜຽວ. ແມ່ນ. ເຮົາກໍບໍ່ສູ້ໄດ້ກິນນະ ເຂົ້າໜຽວເຮົາກໍໄດ້ນະ. ເຮົາກິນແຕ່ເຂົ້າຈ້າວເດນີ້ ເຂົ້າຈ້າວກໍບໍ່ກິນເນາະ ເຮົາກໍຄັດດາວເອົາ sport ຄືກັນ ທ້ອງຕຸ້ຍ ເຮົາຢາກລົດນ້ຳໜັກ. ກໍລົງຫຼາຍແລ້ວເດ້. ແມ່ນ. ລົງຫຼາຍແລ້ວເດ້. ຢາກຫຼິ້ນແຕ່ເອົາກ້າມຊື່ໆ ດຽວນີ້ບໍ່ຢາກຕຸ້ຍ ມັນເມື່ອຍໄວ ເຮັດຫຍັງກໍເມື່ອຍໄວ. ແມ່ນ. ເລີຍລົດນ້ຳໜັກ ມັນກໍຈະມີແຮງ. ແມ່ນ ເຮົາລົດງ່າຍຢູ່ແລ້ວ ເຮົາໄປຟິດເນັດຕະຫຼອດ. ເຮົາກໍບໍ່ໄດ້ໄປດົນແລ້ວເດ້ ເດືອນໜຶ່ງໄປເທື່ອໜຶ່ງ 2 ເດືອນໄປເທື່ອໜຶ່ງ. ແມ່ນ ມີແຕ່ໄປເລື້ອຍໆ ເຮົາກໍໄປເລື້ອຍໆ ຂ້າມຟາກນັ້ນຢູ່ເລື້ອຍໆ ເຮົາກໍໄດ້ນະ. ເມື່ອກີ້ກໍໄປນອນຂອນແກ່ນຄືນໜຶ່ງ ກໍເລາະຫຼິ້ນເລາະຫົວໄປຊື່ໆນີ້ລະ ບໍ່ມີທາງໄປ. ເອີ ຊິປິດຮ້ານໄດ້ເດີ. ແຕ່ພໍດີເຖິງເວລາທີ່ວ່າ ດຽວນີ້ຈັກໂມງແລ້ວ? ດຽວນີ້ 10 ໂມງ. 9 ໂມງ. ໂອ້ ປິດ early ເນາະ. Early ມື້ນີ້ thanks ເນາະ ຂອບໃຈທີ່ ໄດ້ມີເວລາ ໝູ່ເຮົານີ້ມາຊັບພອດເຮົານີ້ແຫຼະ. ຄັນແບບທຳມະດານີ້ມັນກໍຍັງຊິໄດ້ຂາຍຢູ່ ມີຊັບພອດມາ ວໍດີກໍມາ ອ້າຍລັດເຈົ້າກໍມາ. ກຳລັງໃຈ ມາໃຫ້ກຳລັງໃຈ ມາໃຫ້ກຳລັງໃຈ ແມ່ນ. ຊ່ອຍກັນໄປ. ຄືເວົ້າກັນນັ້ນລະ ມື້ທີ່ວ່າ grand opening ຫັ້ນບໍ່ໄດ້ມາ ບໍ່ຮູ້ເດ້ ກໍເລີຍວ່າມາມື້ສອງເອົາ. ເຮົາ nervous ມື້ນັ້ນ ເຮົາບໍ່ຢາກບອກຄົນຫຼາຍ. ໂອເຄ ເຮົາແບບ nervous ນະ ບໍ່ໄດ້ເຮັດ ບໍ່ໄດ້ຄຸກມາເປັນປີແລ້ວເນາະ. ເລີຍບໍ່ຢາກບອກ. ກໍເລີຍວ່າ ຢາກເຮັດງຽບໆ. ໂອ້ ຢາກມາຊີມອາຫານເດີ ມານັ່ງຫຼິ້ນແບບວ່າບັນຍາກາດຢູ່ແຖວນອກໆນະ ເຢັນ ເຢັນ. ບັດມື້ທີສອງມາ ໂອ້ຍ ເຮົານັ່ງຢູ່ຈົນ 3 ໂມງເຊົ້າພຸ້ນນະ ຈັ່ງຊິໄດ້ກັບ. ນັ່ງຢູ່ 3 ໂມງເຊົ້າເລີຍ ສ່ຳຊິຮອດເມືອງ ສ່ຳຊິຮອດເຮືອນ ມຽນອີ່ຫຍັງ ຮອດ 5-6 ໂມງຈັ່ງຊິໄດ້ນອນ. ແຈ້ງເລີຍ. ນອນເບິດ. ດຽວຖາມແດ່ ທີ່ວ່າຕອນ 3-4 ໂມງນີ້ ກໍມີຄົນເຂົ້າມາກິນຢູ່ຫວາ? ແມ່ນໆ ເຂົາເລີກເດ້ ມີບາເດ້ ບາແບບ ໂອ້ ແບບຄົນເລີກບາ ນະ ຜູ້ສາວຫຍັງເຂົາ ແມ່ນ ແຖວນີ້ກໍມີບາຫຼາຍ. ເຂົາແບບ ຜູ້ສາວເຂົາມາກິນເຂົ້າ. ແມ່ນ. ອໍ ກໍມານັ່ງແຫ້ງອີກເນາະ. ແມ່ນ ແມ່ນ late at night ວ່າ 3-4 ໂມງ ແບບພວກເຮັດງານກາງຄືນຫັ້ນນະ ກໍມາກິນເຂົ້າ. ແມ່ນ ກໍຊິມີຫຼາຍ. ມີເລື້ອຍໆ ແມ່ນບໍ່? ເດິກໆນີ້ມີໂລດແມ່ນບໍ່? ແຕ່ກໍພໍໄດ້ຂາຍແມ່ນບໍ່? ກາງຄືນມາກໍໄດ້. ແຕ່ທຸກຄືນນີ້ ຄືສາມຄືນມານີ້ ໂອ້ ລົດຈັກ ມໍເຕີໄຊກໍສຽງດັງເລີຍເດີ.ສາມສີ່ຄືນຜ່ານມານີ້ ແປວ່າຟູດນີ້ໂຊນເອົາແລ້ວແມ່ນບໍ່? ຝົນຕົກ. ຝົນຕົກ. ແມ່ນ ຝົນມາໄລ່. ສອງສາມມື້ຝົນຕົກ ເລີຍປິດ early ຄືກັນ. ເທື່ອເຮົາກໍຊິເຮັດແຕ່ 20 30 ເມນູຊື່ ຖ້າໂຊເອົາແລ້ວກໍໂຊເອົາ. ແບບ 20 ຄັນເຮົາຂາຍ 20 ເມນູ ເຮົາກໍໄດ້ແລ້ວ 2 ລ້ານ. ຄັນ 30 ເມນູກໍ 3 ລ້ານແລ້ວ. ຄັນ 50 ກໍເກືອບ 5 ລ້ານແລ້ວເນາະ. ກໍບໍ່ເອົາຮອດພຸ້ນດອກ ເພາະຄົນຜູ້ດຽວເຮັດບໍ່ທັນ. ແມ່ນ ມັນຊິຫຼາຍ. ເອີ ມັນຫຼາຍໂພດ. ຄັນວ່າເຮົາເອມໃສ່ແຕ່ 20 30 ໄປແລ້ວ. ແຕ່ວ່າສີ່ຫ້າເຍືອງນີ້ ສີ່ຫ້າເມນູກໍຖືວ່າດີແລ້ວ ເພາະວ່າຄົນເຮົາຢູ່ນີ້ກໍຈະຊິໄດ້ຮູ້ວ່າ ໂອເຄ ຮ້ານຜັດໄທເດ້ ຜັດໄທກິນຄຳຊີ້ ເຂົາກໍເນັ້ນໃສ່ຫັ້ນໂລດແມ່ນບໍ່ລະ? ອັນນີ້ຄັນຫຼາຍເມນູມັນຈະເປັນຮ້ານອາຫານເດ້ບັດນີ້ ອາຫານໃຫຍ່ເດ້ບັດນີ້ນະ ມັນຈະຍາກ ເພາະຄົນເຮົາຄົນຜູ້ດຽວທີ່ວ່າຄຸກ ແມ່ນ ມັນຊິບໍ່ທັນ ແນວນັ້ນ ມັນຊິບໍ່ທັນ. ຖ້າມັນເປັນໄປໄດ້ເນາະ ຖ້າເປັນໄປໄດ້ ເຮົາກໍຊິເອົາສອງວັດມາ ແລ້ວກໍມາສອນຄົນເຮັດອັນນີ້ ນີ້ລະ ສອນຜູ້ນີ້ນີ້ລະ ແມ່ນໆ ສອນຜູ້ນີ້ລະຄຸກ ແມ່ນ ຊິກຊ່ອຍກັນແດ່ ແມ່ນ ຕ້ອງໄດ້ເຮັດຊ່ອຍກັນເດ້ ເບິ່ງແບບ ຄືເຈົ້າບໍ່ຢູ່ ລາວກໍຕ້ອງໄດ້ເຮັດແມ່ນບໍ່ລະ? ແມ່ນໆ ຄັນວ່າງ ຊ່ອຍກັນໄປຫັ້ນແຫຼະ ແມ່ນໆ ຊິຖ້າແຕ່ຊ່ອຍທາງຫຼັງກໍບໍ່ໄດ້ ແບັກອັບກໍບໍ່ໄດ້ ມັນຕ້ອງຢູ່ທາງໜ້ານຳກັນໂລດເດ້ ອັນນີ້ເນາະ ແມ່ນ ໂອ້ ດີໃຈນຳ ດີໃຈນຳ ສູ້ຕໍ່ໄປຫັ້ນແຫຼະ ແລ້ວມາຢູ່ເມືອງລາວເລີຍ ຈັກຊິໄດ້ຮູ້ ຊິໄດ້ກັບຫຼືບໍ່ ບໍ່ໄດ້ກັບ ມີຄວາມຄິດທີ່ວ່າ ມີແພລນທີ່ວ່າກັບຄືນຫວາ ວ່າຈັ່ງໃດ? ຄືວ່າມີຂ່າວດີບໍ່ ຄືວ່າແນວໃດ? ບໍ່ມີຫຍັງເລີຍແຫຼະ ແຕ່ແບບຖ້າເບິ່ງໄປ ຖ້າເບິ່ງໄປ ຖ້າ ເທື່ອເຂົາເຈົ້າປ່ຽນ ຖ້າມີຫຍັງກໍ ເປຣຊິເດັນໃໝ່ ເທື່ອ ບໍ່ແນ່ ບໍ່ຮູ້ ຖ້າທຣຳອອກແລ້ວເນາະ ບໍ່ມີໃຜຮູ້ ບໍ່ມີໃຜຮູ້ ອ້າວ ບໍ່ຢາກເວົ້າ ຄືໃນຫຍັງອັນນ່າ ຂ້ອຍເຫັນອັນນ່າ ລາວເວົ້າຢູ່ໃນເຟສ ບາງເທື່ອມີຂ່າວດີເດີ ພວກທີ່ວ່າຖືກສົ່ງມາຢູ່ລາວ ຊິມີເປີເຊັນໄດ້ກັບຄືນວ່າຊັ້ນ ມັນແມ່ນຢູ່ບໍ່ຫັ້ນນະ? ມັນຕ້ອງຊິມີຂອງຂຶ້ນມາແລ້ວ ມັນກໍຕ້ອງຊິມີແບບເຮັດພວກເຮົານີ້ ມັນຄືບໍ່ຖືກນະ ບໍ່ຖືກ. ເຮົາຢູ່ໃຊ້ຊີວິດມາເປັນ 20 30 ປີ ບໍ່ໄດ້ເຮັດຫຍັງຜິດເລີຍ ຜິດແຕ່ຕອນເຮົາຍັງນ້ອຍ ຍັງນ້ອຍ ບໍ່ຮູ້ຈັກຄວາມ ບໍ່ມີໃຜສອນ ບໍ່ມີໃຜເວົ້າວ່າ ເອີຍ ຖ້າເຈົ້າໄປເຮັດນັ້ນ ເຂົາຊິສົ່ງເຈົ້າເມືອ ບໍ່ມີໃຜບອກຫັ້ນນະ. ເຮົາກໍບໍ່ຮູ້ ເຮົາກໍເລີຍ 18 19 ຖ້າວ່າຊິໄດ້ມາຈັ່ງຊີ້ ກໍຂໍໃຫ້ເຮົາຕັ້ງຫຼັກສາກ່ອນເນາະ. ແມ່ນ ພໍໄດ້ຈັບຫັ້ນຈັບນີ້ມານຳແມ່ນບໍ່ລະ? ໃຫ້ໂອກາດເຮົານະ ອັນນີ້ມັນບໍ່ໃຫ້ໂອກາດເລີຍແມ່ນບໍ່? ບໍ່ໃຫ້ອີ່ຫຍັງເລີຍນະ ມາແຕ່ຄັນຄົນບໍ່ມີຫຍັງນີ້ ດີເຮົາເຮັດງານ ເຮົາກໍມີອິນຄຳນຳ 401k ເຮົານີ້ແຫຼະ ເຮັດງານມີເຮືອນມີຫຍັງ ມີຫຼາຍ. ຄັນຄົນແບບກິນນອນ ກິນນອນມື້ໜຶ່ງແບບທຳມະດານີ້ ມັນກໍຊິຍາກເຂົາ. ແມ່ນລະ ແມ່ນລະ ກໍຄືພີ່ນ້ອງເຮົານີ້ລະ ບໍ່ມີອິນຄຳເລີຍ ບາດນີ້ເງິນຢູ່ໃນທະນາຄານ ແມ່ນ ພີ່ນ້ອງໄປຖອນມາ ກໍເລີຍບໍ່ສົ່ງມາໃຫ້ຊ້ຳ ບາດນີ້ເມື່ອຍໂທແລ້ວວ່າຊັ້ນເດ. ແມ່ນ ຄືທີ່ແມ່ນເຂົາລົງຟຸດບອນ ລົງ ແນວນັ້ນແຫຼະ ເອົາໄປຫຼິ້ນຟຸດບອນເບິດ ເຂົາບໍ່ຈັກ ຈົ່ມຍ່າງໆຢູ່ເດ ບໍ່ມີເງິນວ່າຊັ້ນເດ. ກໍມີຫຼາຍ ເຫັນຄົນຫຼາຍ ລາງຄົນກໍເວົ້າພາສາລາວບໍ່ເປັນ ລາງຄົນກໍມີແຕ່ອັງກິດເບິດ ເຂົາໄປຢູ່ແຕ່ໜ້ອຍເດ້ ໄປຢູ່ແຕ່ວ່າ 3 4 ເດືອນ ລາງຄົນກໍ 6 ເດືອນ ຍັງເປັນ ວ່າເຂົາຖືກໂທດແຕ່ 18 19 ປີ ບໍ່ຮູ້ເດ້ວ່າຊິ ບໍ່ຮູ້ແລ້ວ ຢູ່ນຳພໍ່ນຳແມ່ເນາະ ຢູ່ນຳພໍ່ນຳແມ່ ພໍ່ແມ່ກໍບໍ່ເຮັດ citizen ເທື່ອ ແບບພວກຂ້ອຍແຕ່ 2012 ພຸ້ນນະ ຈະພໍ່ແມ່ຂ້ອຍເຮັດ citizen ຂ້ອຍຖືກໂທດມາແຕ່ 2004 ພຸ້ນນະ 2012 2018 ເປັນໂອບາມາເປັນ president ຕາຍ ມີແຕ່ຄົນເຂົາເຮັດແບບ passport ຕ້ອງມີ passport ຕາຍ ມີແຕ່ຄົນໄປເຮັດ citizen ເບິດຕາຍ. ມັນແຕ່ກີ້ບໍ່ມີໃຜຄິດນະ ແຕ່ພວກເຮົາບໍ່ມີໃຜວ່າ ໂອ້ ຊິຫຍັງ ມັນບໍ່ໄດ້ຫຍຸ້ງຍາກຄືຕອນໂອບາມາເປັນ president ເດ້ ມັນກໍຫຍຸ້ງຍາກຫຼາຍ. ຄັນຮູ້ວ່າຊິມີບັນຫາຈັ່ງຊີ້ແລ້ວ ເຮົາກໍໄປເອົາ citizen ແລ້ວແມ່ນບໍ່ລະ? ກໍຄິດວ່າເຮົາຢູ່ໄດ້ ບໍ່ມີເຮົາກໍຢູ່ໄດ້ຢູ່ແລ້ວແມ່ນບໍ່ລະ? ຢູ່ເມກາ ທີ່ວ່າເຂົາເຈົ້າປ່ຽນ ກໍເກີດມາຢູ່ເມກາກໍຂີ້ລືເນາະ ເຫັນພວກແຫຼພວກດຳ ມີໝູ່ແນວນັ້ນ ສະໄຕເຂົາເຈົ້າແບບນັ້ນ ເຮົາກໍສະໄຕກໍແບບນັ້ນ ມັນກໍເປັນແບບນັ້ນແຫຼະ ເກີດມາແບບນັ້ນ. ກໍຍັງດີທີ່ວ່າພໍ່ແມ່ອ້າຍນ້ອງກໍຍັງມາຢາມຮອດເມືອງລາວເນາະ ມາຊ່ອຍໃຫ້ກຳລັງໃຈເກັ່ງຄຳຢູ່ລາວພີ້. ເຮົາກໍມີ support ຫຼາຍ ມັນກໍດີ ກໍມີໝູ່ຫຼາຍມາຢູ່ລາວຕອນນີ້ ມີແຕ່ຄົນຮັກຄົນແພງກັນນີ້ແຫຼະ. FC ກໍຕີໂທມາ ຄຳຈະເປີດຮ້ານ ສົ່ງ location ມາໃຫ້ແດ່ ມື້ນີ້ສອງສາມຄົນສົ່ງ ບອກສົ່ງ location ມາໃຫ້ຢູ່ ແບບ busy ຫຼາຍ ຂໍໂທດເດີ. ມື້ອື່ນມື້ຮືເນາະ ເຮົາຊິແບບບໍ່ດີບອກເຮົາ ຕ້ອງເປີດຄູ່ມື້ ບໍ່ໃຫ້ excuse ເປີດ ຕ້ອງໄດ້ສູ້ຕໍ່ໄປແຫຼະ ຮຽນສູ້ ຄັນແບບລູກຄ້າມາວ່າອາຫານເຈົ້າມັນສົມໂພດ ຕ້ອງໄດ້ແປງ ບໍ່ແມ່ນແປງ ແຕ່ວ່າເພີ່ມໜ້ອຍໜຶ່ງເນາະ ແມ່ນ ພໍ ໃຫ້ຄວາມຄິດຄວາມເຫັນກັນເນາະ ມີຄວາມນີ້ ຄືບໍ່ມີແຕ່ວ່າແຊບ ແຊບ ບໍ່ແຊບກໍວ່າແຊບ ບໍ່ ເຄັມກໍວ່າບໍ່ແຊບ ຜ່ານຢູ່ ແຕ່ມັນບໍ່ມີລົດສົ້ມ ໃຫ້ມີສົ້ມໜ້ອຍໜຶ່ງຂຶ້ນມາອີກໜ້ອຍໜຶ່ງ ໂອເຄ ໜ້ອຍໜຶ່ງ. ໃສ່ vinegar ອີກ. ຜູ້ໃດທີ່ວ່າຕິດຕາມ ໄດ້ເບິ່ງຄລິບວິດີໂອນີ້ແລ້ວ ກໍຢ່າລືມ subscribe ເດີ ຝາກໃຫ້ກຳລັງໃຈກິນຄຳເດີ. ຂອບໃຈຫຼາຍໆ. ຂອບໃຈເດີ. ປ້າ.